ສະບາຍດີຕອນສວຍທຸກຄົນ. ມື້ນີ້ກະອາຫານກະຊິແປກໆໜ້ອຍໜຶ່ງເດີ້ ມີເຂົ້າກ່ອງ ມີໝາກແຕງສຸກ ແລ້ວກະມີເຂົ້າໂພດ ແລ້ວກະມີຖົ່ວດິນ ມີໄຂ່ ກະມີກ້ຽວເນາະ ກ້ຽວໝູ ເຂົ້າກ່ອງ ກິນແຄ່ນີ້ມື້ນີ້. ມາເດີ້ ກິນນຳກັນ ຈົບໃນຈານດຽວ. ສະບາຍດີ ສະບາຍດີຕອນສວຍ ມາພົບກັບຊ່ອງວິລະມົນ ຄົນກິນຄົນພາກິນພາທ່ຽວເນາະ ແຕ່ວ່າຊ່ວງນີ້ບໍ່ໄດ້ທ່ຽວ ມີແຕ່ພາກິນຢ່າງດຽວ. ມື້ນີ້ກະອາຫານກະຊິມີຫຼາຍຢ່າງເດີ້ທຸກຄົນ ຈົບໃນຈານດຽວເນາະ ກະຈະມີໄຂ່ຕົ້ມ ມີໜຶ້ງກ້ຽວ ແລ້ວກະເຂົ້າກ່ອງ ມີໝາກແຕງ ເຂົ້າໂພດ ຖົ່ວ ຈົບໃນທີ່ດຽວເລີຍ. ມາ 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 ກິນນຳກັນ. ເຂົ້າກ່ອງ ກິນໃຫ້ມັນຄົບຫ້າໝວດຫ້າໝູ່ ຢ່າງປາເນາະ ມັນບໍ່ຄົບ ຊີ້ນ. ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນ. ມັນເປັນອາຫານເພື່ອສຸຂະພາບເດ້ເນາະ. ມາກິນນຳກັນ. ຝົນຕົກ ຢູ່ນອກມີຍຸງຫຼາຍ. ຄັນບໍ່ມີຍຸງ ກະຊິອອກໄປຖ່າຍຄລິບຢູ່ນອກໃຫ້ທຸກຄົນເບິ່ງ. ນັ່ງກິນຢູ່ໜ້າບ້ານ ແຕ່ວ່າຍຸງຫຼາຍໆ ນັ່ງບໍ່ໄດ້ ນັ່ງດົນບໍ່ໄດ້. ໄດ້ 2 ເດືອນກັບ 3 ມື້ 4 ມື້ນີ້ແຫຼະ ທີ່ວ່າຂ້ອຍເຮັດແບບລົດອາຫານ. ກິນເຂົ້າມື້ດຽວ ກິນເຂົ້າຄາບດຽວ ກິນແຕ່ຕອນສວຍເນາະ. ຂ້ອຍກະຊິພະຍາຍາມເຮັດແບບໃຫ້ມັນໄປຮອດ 3 ເດືອນ ແລ້ວບາດນັ້ນຂ້ອຍກະຊິເລີ່ມກິນເທື່ອລະໜ້ອຍເນາະ ແຕ່ວ່າຂ້ອຍກະຊິບໍ່ໄດ້ກິນຫຼາຍ ກິນເທື່ອລະໜ້ອຍ ພວກແປ້ງ ພວກເສັ້ນອີ່ຫຍັງຫັ້ນນະ. ມັນຫິວມັນຢາກເນາະ ເຫັນເຂົາເຈົ້າກິນແລ້ວ ໂອ້ຍ ຢາກ. ມັນກໍເສັ້ນ ທຸກເສັ້ນເລີຍ ເປັນພວກໝີ່ ພວກເຝີ ພວກເຂົ້າປຽກ ເສັ້ນເຂົ້າປຽກອີ່ຫຍັງ ລົດໄດ້. ທຸກຄົນຖາມວ່າຂ້ອຍຄືໃສ່ອັນນີ້ຕະຫຼອດ. ຜົມຂ້ອຍມັນຟູ ມັນປົງໃໝ່ແລ້ວມັນຟູ ກໍຕ້ອງໄດ້ໃສ່ເນາະ. ເຮົາຊິເຮັດໃຫ້ຜົມນີ້ລຽບປານໃດກໍ ມັນກໍຈະຟູຂຶ້ນ ຈຳເປັນໄດ້ໃສ່ເນາະ. ຂ້ອຍປ່ອຍຜົມບໍ່ໄດ້ ຜົມຟູ ຂ້ອຍວ່າເຮົາໄປຍືດແບບຖາວອນຊີ້ ມັນຍັງຟູ ແບບ ກໍບໍ່ໝາຍຄວາມວ່າເຮົາໄປຍືດແລ້ວມັນຊິຟູອີ່ຫຍັງນະ. ຜົມທີ່ວ່າໂຕມັນປົງໃໝ່ຫັ້ນນະ ມັນຊິຊ້ອງ ມັນຊິປັກ ຊິກະເດກະດາຢູ່ຫັ້ນນະ. ມາກິນເຂົ້າກັນເດີ. ແຜ່ນກ້ຽວນີ້ກໍມີແປ້ງຄືກັນ ແຕ່ວ່າຂ້ອຍກໍກິນໜ້ອຍເອົາເນາະ. ບໍ່ກິນຫຼາຍ. ໜຶ່ງຫໍ່ໜຶ່ງ ກໍແບ່ງອອກເຄິ່ງໜຶ່ງ. ກິນແຕ່ໄຂ່ຂາວ ມີຖົ່ວນຳ ຖົ່ວດິນ. ເຂົ້າກ່ອງດຳ. ກິນໜ້ອຍດຽວກໍຮູ້ສຶກອີ່ມທຸກຄົນ ຂ້ອຍເອົາມາຫຼາຍຊື່ໆເດ້ ກິນກໍກິນບໍ່ໝົດ. ເຮົາຝຶກຕົນເອງ ເປັນວິໄນນະ ກິນໜ້ອຍດຽວກໍອີ່ມ ມັນກໍບໍ່ໄດ້ຢາກ ບໍ່ໄດ້ຫິວຕະຫຼອດເວລາ. ແຕ່ກີ້ ໂອ້ຍ ກິນໄປຜູ້ດຽວຫິວແລ້ວ ດຽວນີ້ບໍ່ໄດ້ເປັນ ເພາະວ່າເຮົາຝຶກຕົວເອງ ແບບຄວບຄຸມຕົວເອງ. ຄົນເຮົາກິນຕາມໃຈປາກ ມັນກໍຕຸ້ຍໄປໄດ້ ມັນຈະມີຖົ່ວ ຖົ່ວນີ້ກໍກິນຫຼາຍບໍ່ໄດ້ ມັນເປັນຖົ່ວດິນເນາະ ເປັນໄຂມັນນະ ກິນຫຼາຍບໍ່ໄດ້ ບໍ່ຄືຖົ່ວແດງ ຖົ່ວຂາວ ຖົ່ວດຳ ກິນໄດ້ພວກນັ້ນນະ ແຕ່ໂຕນີ້ນະ ມັນມີໄຂມັນ ກິນຫຼາຍບໍ່ໄດ້. ກິນໄດ້ຢູ່ໜ້ອຍໜຶ່ງ ຂໍໂທດ. ອາຫານກໍຊິກິນໄດ້ປະມານນີ້ ໄປແລ້ວທຸກຄົນ ຄລິບນີ້ຍາວໂພດລະ ບາຍບາຍ ເຈີກັນຄລິບໜ້າ ທາງຊ່ອງວີລະມົນ ພາກິນພາທ່ຽວ ບາຍເດີ.